ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມາອະທິບາຍຄວາມໝາຍຂອງຄຳວ່າ ການພິຈາລະນາການກະທຳໃດໜຶ່ງວ່າມີຄວາມຜິດ ຫຼື ບໍ່ມີຄວາມຜິດທາງອາຍາ. ເຊິ່ງການພິຈາລະນາວ່າການກະທຳໃດໜຶ່ງຂອງບຸກຄົນມີຄວາມຜິດ ຫຼື ບໍ່ມີຄວາມຜິດທາງອາຍານັ້ນ ໝາຍເຖິງການພິຈາລະນາວ່າການກະທຳນັ້ນມີຄວາມເປັນອັນຕະລາຍ ຫຼື ບໍ່. ຖ້າການກະທຳນັ້ນມີຄວາມເປັນອັນຕະລາຍ, ເປັນໄພຂົ່ມຂູ່ຕໍ່ສັງຄົມ, ເຖິງຜົນເສຍຫາຍຈະເກີດຂຶ້ນ ຫຼື ຍັງບໍ່ທັນເກີດຂຶ້ນກໍຕາມ, ຜູ້ກະທຳຜິດກໍຕ້ອງມີຄວາມຜິດທາງອາຍາ ແລະ ມີຄວາມຮັບຜິດຊອບທາງອາຍາ. ໂຕນີ້ ຂ້າພະເຈົ້າຈະມາຍົກຕົວຢ່າງໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບຄວາມໝາຍຂອງໂຕນີ້ເນາະ. ເຊິ່ງຕົວຢ່າງ ທ້າວ ກ ແລະ ທ້າວ ຂ ເກີດມີບັນຫາຕີກັນ ແລະ ທ້າວ ຂ ເປັນພະຍານຮັບຮູ້ເຫັນເຫດການ. ເຊິ່ງຜູ້ກ່ຽວໄດ້ໄປເຂົ້າຮ່ວມໃຫ້ການຕໍ່ເຈົ້າໜ້າທີ່ຕຳຫຼວດ ໃນຖານະເປັນພະຍານໃນຄະດີອາຍາ, ແຕ່ທ້າວ ຂ ໄດ້ຕົກລົງກັບທ້າວ ຂ ວ່າ ຖ້າຜູ້ກ່ຽວໃຫ້ການຜິດພ້ຽນກັບຄວາມຈິງໃນເຫດການທີ່ເກີດຂຶ້ນ, ທ້າວ ຂ ຈະໃຫ້ຄ່າຕອບແທນເປັນເງິນຈຳນວນ 5 ລ້ານກີບໃຫ້ທ້າວ ຂ. ດັ່ງນັ້ນ ທ້າວ ຂ ຈຶ່ງມີເຈດຕະນາໃຫ້ການຕໍ່ເຈົ້າໜ້າທີ່ຕຳຫຼວດທີ່ມີເນື້ອໃນແຕກຕ່າງຈາກຄວາມຈິງ ທີ່ຫຼັກຖານອື່ນຢັ້ງຢືນໃນເບື້ອງຕົ້ນ. ດັ່ງນັ້ນ ການກະທຳຂອງທ້າວ ຂ ພະຍານ ຈະມີຄວາມຜິດທາງອາຍາຫຼືບໍ່? ຖ້າຜິດນັ້ນຜິດຂໍ້ຫາອັນໃດ? ເຊິ່ງໃນນີ້ພວກເຮົາຕ້ອງພິສູດໄປຕາມຫຼັກທິດສະດີຂັ້ນຕົ້ນວ່າ ການກະທຳຂອງທ້າວ ຂ ເປັນການກະທຳຜິດທີ່ເປັນອັນຕະລາຍຕໍ່ສັງຄົມຫຼືບໍ່? ເຊິ່ງເຫັນວ່າການປະພຶດ ຫຼື ການກະທຳຂອງທ້າວ ຂ ໃນຕົວຢ່າງນັ້ນ ຖືເປັນການກະທຳຜິດທີ່ອັນຕະລາຍພໍສົມຄວນນະ, ເປັນການກະທຳຜິດທີ່ມີຄວາມສ່ຽງທີ່ຈະກໍ່ໃຫ້ເກີດຄວາມຜິດພາດ ແລະ ການຜິດພ້ຽນຂາວເປັນດຳ, ດຳເປັນຂາວໃນຂະບວນການຍຸຕິທຳ ທີ່ຈະກໍ່ໃຫ້ເກີດຄວາມບໍ່ຍຸຕິທຳແກ່ສັງຄົມ. ແຕ່ທ້າວ ຂ ກໍຍັງຈົງໃຈເຈດຕະນາໃຫ້ການຜິດພ້ຽນກັບຄວາມຈິງໃນເຫດການທີ່ເກີດຂຶ້ນ, ເຊິ່ງຖືວ່າການກະທຳຂອງທ້າວ ຂ ດັ່ງກ່າວເປັນອັນຕະລາຍພໍສົມຄວນຕໍ່ສັງຄົມ ແລະ ອົງການຈັດຕັ້ງລັດ. ດັ່ງນັ້ນ ການກະທຳດັ່ງກ່າວຈຶ່ງເປັນການກະທຳຜິດທາງອາຍາ ໃນຂໍ້ຫາການໃຫ້ການເທັດຕາມມາດຕາ 379 ຂອງປະມວນກົດໝາຍອາຍາ ແລະ ທ້າວ ຂ ກໍຈະຖືກດຳເນີນຄະດີຕາມວັກທີ 2 ຂອງມາດຕານີ້ອີກ, ເຊິ່ງມາດຕາ 379 ຂອງປະມວນກົດໝາຍອາຍາທີ່ໄດ້ກຳນົດກ່ຽວກັບການໃຫ້ການເທັດວ່າ ຜູ້ຖືກເສຍຫາຍ, ພະຍານ, ຜູ້ຊ່ຽວຊານ, ຜູ້ຊຳນານງານ, ຜູ້ແປພາສາ ຫາກໄດ້ໃຫ້ການ, ໃຫ້ຄຳເຫັນ ຫຼື ແປພາສາບໍ່ຖືກຕາມຄວາມຈິງຕໍ່ເຈົ້າໜ້າທີ່ ຫຼື ຕໍ່ສານ ເພື່ອຜົນປະໂຫຍດໃດໜຶ່ງ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 10 ລ້ານກີບ. ບຸກຄົນໃດຫາກໄດ້ຕົກລົງວ່າຈະມອບເງິນ, ວັດຖຸສິ່ງຂອງ ຫຼື ຈະໃຫ້ຜົນປະໂຫຍດໃດໜຶ່ງແກ່ບຸກຄົນທີ່ກ່າວມາເທິງນີ້ ເພື່ອໃຫ້ການ, ໃຫ້ຄຳເຫັນ ຫຼື ແປພາສາບໍ່ຖືກຕາມຄວາມຈິງ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 7 ລ້ານກີບຫາ 15 ລ້ານກີບ. ໂຕນີ້ສະແດງວ່າ ການໃຫ້ການຂອງຕົນເອງຕໍ່ສານ ຫຼືວ່າຕໍ່ເຈົ້າໜ້າທີ່ຕຳຫຼວດ ກໍຈະມີຄວາມຜິດທາງອາຍາອີກເນາະ. ສະນັ້ນກໍຂໍຮຽກຮ້ອງມາຍັງບັນດາທ່ານ ຈະເປັນພະຍານຢັ້ງຢືນໃຫ້ການ ຫຼືວ່າຈະໃຫ້ການໃຫ້ຄຳເຫັນຕ່າງໆ ຕໍ່ເຈົ້າໜ້າທີ່ ຕໍ່ສານ ຫຼືວ່າຕໍ່ອົງການຈັດຕັ້ງນັ້ນ ຕ້ອງມີຄວາມຮັບຜິດຊອບຕໍ່ຜົນຂອງການໃຫ້ການ. ບັນດາທ່ານ ກ່ອນທີ່ວ່າຈະໄປໃຫ້ການຕໍ່ສານ ຕໍ່ເຈົ້າໜ້າທີ່ຕຳຫຼວດຕ່າງໆ ຫຼືຕໍ່ອົງການຈັດຕັ້ງລັດນັ້ນ ກໍຕ້ອງຄິດຫາເຫດຫາຜົນ, ກໍຕ້ອງຕຶກຕອງບັນຫາ, ຕ້ອງໃຫ້ການໄປຕາມຄວາມຈິງທຸກຢ່າງ, ບໍ່ຕ້ອງໃຫ້ການຜິດພ້ຽນ. ຖ້າໃຫ້ການຜິດພ້ຽນ ເຮັດໃຫ້ຂະບວນການດຳເນີນຄະດີມີຄວາມຜິດພ້ຽນມາ, ກໍຈະຖືກດຳເນີນຄະດີອາຍາໃນຂໍ້ຫາການໃຫ້ການເທັດຕາມມາດຕາ 379 ຂອງປະມວນກົດໝາຍອາຍານີ້ເນາະ. ຖ້າທ່ານໃດຫາກມີຄວາມສົນໃຈຕໍ່ສາລະຄວາມຮູ້ດີໆແບບນີ້ ຝາກກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນເນາະ ຕໍ່ຊ່ອງຂອງເຮົາ ເພື່ອບໍ່ໃຫ້ພາດຄລິບດີໆຈາກຊ່ອງກົດໝາຍລາວຂອງເຮົາເນາະ. ຂໍຂອບໃຈ.